Bro ປີນີ້ເນາະ ເປັນປີທີສອງທີ່ບ່າວຈິດຈະບໍ່ໄດ້ຈັດງານວັນເກີດເນາະ ເຊິ່ງໃນມື້ນີ້ກໍເປັນເນື່ອງໃນໂອກາດວັນເກີດຂອງບ່າວຈິດ ແຕ່ວ່າບ່າວຈິດຊື້ພວກອຸປະກອນຕ່າງໆເນາະ ແລ້ວກໍມີເຂົ້າ ມີອຸປະກອນ ເຄື່ອງໃຊ້ ເຄື່ອງໃຊ້ ອຸປະໂພກບໍລິໂພກ ແມ່ນ ມາບໍລິຈາກໃຫ້ກັບໂຮງຮຽນສ້າງວິຊາຊີບສູນຄົນພິການຢູ່ທີ່ສີເກີດເນາະ ຢູ່ທີ່ສີເກີດເດີ ເນື່ອງຈາກວ່າເດືອນນີ້ເນາະ ມື້ນີ້ເປັນວັນເກີດຂອງບ່າວຈິດ ແລະ ເປັນເດືອນວັນເກີດຂອງສອງຄົນເຮົາ ແລະ ເປັນປີທີສອງທີ່ບໍ່ໄດ້ຈັດວັນເກີດ ແຕ່ວ່າເຮົາມາບໍລິຈາກທຸກໆປີ ແມ່ນ ແຕ່ລະປີ ແຕ່ເຮົາບໍ່ໄດ້ອັດວິດີໂອແບບນີ້ເດີ ຮອດງານວັນເກີດ 4-5 ປີນີ້ແຫຼະ ບ່າວຈິດຈະຊື້ພວກອຸປະກອນຕ່າງໆ ແລ້ວກໍແຊັດຖາມທາງຄູອາຈານເພິ່ນວ່າ ແມ່ນ ຕ້ອງການຫຍັງບໍ່ ຄືມາຮອບນີ້ກໍເພິ່ນຕ້ອງການກ່ຽວກັບເຄື່ອງ ກ່ຽວກັບ ອີເລັກໂທຣນິກເນາະ ເຄື່ອງກ່ຽວກັບໄຟຟ້າ ມາແຕ່ລະເທື່ອສາວມິນກັບບ່າວຈິດເນາະ ຈະແຊັດຖາມເພິ່ນກ່ອນວ່າ ຈຳເປັນຫຼັກໆແມ່ນໂຕໃດ ຫຼັງຈາກນັ້ນຈະເອົາເຄື່ອງຈຳເປັນໃຫ້ເພິ່ນກ່ອນ ເງິນເຫຼືອເງິນອີ່ຫຍັງ ແລ້ວຈະໄປຊື້ເຄື່ອງແບບເປັນເຂົ້າບໍ່ ເປັນເຄື່ອງໃຊ້ຂອງສອຍຊີວິດປະຈຳວັນຂອງເພິ່ນເນາະ ເປັນທຶນສ່ວນໂຕເນາະ ແມ່ນ ເຮົາຈະຊ່ວຍໄດ້ເທົ່າທີ່ເຮົາຊ່ວຍໄດ້ ມາ ບັດນີ້ເຮົາຊິໄດ້ມອບໃຫ້ເພິ່ນ ແລ້ວກໍຊິເຂົ້າໄປຖ່າຍບັນຍາກາດທາງໃນເນາະ ເບິ່ງນ້ອງໆນັກຮຽນແຕ່ລະຄົນ ແຕ່ລະຄົນເດີ ສະບາຍດີ ສະບາຍດີ ພວກເຮົາກໍຈະມີບົດເພງອວຍພອນວັນເກີດໃຫ້ແດ່ອ້າຍຈິດ ເປັນບົດເພງ Happy Birthday ຂອບໃຈຫຼາຍໆເດີ ຂອບໃຈຫຼາຍ ສະບາຍດີ ເອົາເນາະທຸກຄົນ ມື້ນີ້ບ່າວຈິດໄດ້ມີໂອກາດມາບໍລິຈາກເນາະ ເນື່ອງໃນໂອກາດວັນເກີດຂອງບ່າວຈິດ ກໍເລີຍວ່າໄດ້ຖືໂອກາດນີ້ມາຊື້ພວກອຸປະກອນການໃຊ້ເຮືອນຄົວບໍ່ ຂະໜົມຂະຫຍັງ ມາຊື້ເຂົ້າແດ່ມາໃຫ້ເພິ່ນ ທຸກໆປີບ່າວຈິດກໍຈະມາໝົດທຸກແຕ່ລະປີຫັ້ນນະ ຮອດວັນເກີດແລ້ວບ່າວຈິດຈະລະດົມກັບໝູ່ຄູ່ ບາງຕອນກໍບ່າວຈິດກໍມາເອງ ເປັນທຶນຂອງຕົວເອງເດີ ອັນນີ້ບໍ່ໄດ້ຮັບບໍລິຈາກອີ່ຫຍັງທັງນັ້ນ ມີສ່ຳໃດເຮົາກໍຊ່ວຍສ່ຳນັ້ນ ແລ້ວມາແຕ່ລະເທື່ອກໍຕິດຕໍ່ທາງອ້າຍເພິ່ນເນາະ ທີ່ນີ້ກໍຄືໂຮງຮຽນ ວິຊາຊີບຄົນພິການສີເກີດເນາະ ໃຫ້ເປັນໂຮງຮຽນວິຊາຊີບຄົນພິການເດີທຸກຄົນເດີ ຢູ່ສີເກີດ ແລະອ້າຍເພິ່ນນີ້ກໍເປັນອາຈານຢູ່ນີ້ໄດ້ຈັກປີລະ? ອັນນີ້ມາສອນຢູ່ນີ້ໄດ້ແຕ່ປີ 2010 ເນາະ ເພິ່ນເຮັດວຽກຢູ່ນີ້ໄດ້ 10 ກວ່າປີເນາະ ແມ່ນ ແຕ່ລະເທື່ອບ່າວຈິດມາກໍຈະຕິດຕໍ່ທາງອ້າຍເພິ່ນແຫຼະ ມາແຕ່ລະເທື່ອທາງອ້າຍເພິ່ນກໍຕ້ອນຮັບ ແລ້ວກໍແຈ້ງນ້ອງໆເນາະ ແຈ້ງນ້ອງໆໄວ້ ແຕ່ວ່າຢູ່ນີ້ເນາະ ຄືບ່າວຈິດຫັ້ນມາແຕ່ລະເທື່ອນະ ບ່າວຈິດກໍສັງເກດຄືວ່າບໍ່ຄ່ອຍ ຮູ້ສຶກວ່າບໍ່ຄ່ອຍເຫັນມັນມີຄົນຮູ້ປານໃດ ແມ່ນ ສ່ວນຫຼາຍກໍຈະຮູ້ບ່ອນອື່ນໆຫຼາຍຫັ້ນນະ ກໍເລີຍວ່າມື້ນີ້ເນາະ ເນື່ອງໃນບ່າວຈິດໄດ້ມາເລີຍ ກໍເລີຍເຮັດເປັນວິດີໂອໂຕນີ້ຂຶ້ນມາ ເພື່ອຈະແນະນຳໃຫ້ທຸກຄົນເນາະ ຖ້າຫາກວ່າຢາກມາຊ່ວຍເຫຼືອເພິ່ນ ຫຼືວ່າຊ່ວງນີ້ເພິ່ນກໍຮັບນັກຮຽນ ເປີດຮັບນັກຮຽນຊຸດໃໝ່ເນາະ ເປີດຮັບນັກຮຽນຊຸດໃໝ່ ແລະເງື່ອນໄຂຂອງນັກຮຽນນີ້ຕ້ອງປະມານໃດ? ເງື່ອນໄຂຂອງນັກຮຽນດຽວນີ້ເນາະ ຈັ່ງຊີ້ເນາະ ໂຮງຮຽນເຮົານີ້ມັນເປີດຮັບນັກຮຽນຊຸດໃໝ່ ໃນສົກເດືອນ 9 ນີ້ຈະມານີ້ເນາະ ສະນັ້ນນັກຮຽນຜູ້ທີ່ຈະມາຮຽນຕ້ອງເປັນຄົນພິການທາງດ້ານຮ່າງກາຍເນາະ ເປັນແຂນເປັນຂາຈັ່ງຊີ້ນະ ຫຼືວ່າລາວຄີງເນາະ ແລ້ວກໍຕ້ອງສາມາດຊ່ວຍເຫຼືອຕົວເອງໄດ້ເນາະ ແລ້ວກໍມີອາຍຸ ຊ່ວຍເຫຼືອຕົວເອງໄດ້ໃນການອາບນ້ຳບໍ່ ແມ່ນ ໃຊ້ຫຍັງປະມານນີ້ເນາະ ແມ່ນ ຊ່ວຍເຫຼືອຕົວເອງຄືມີການອາບນ້ຳ ກິນເຂົ້າ ຊັກເຄື່ອງຊັກຂອງໄດ້ເນາະ ແລ້ວກໍມີອາຍຸແຕ່ 16 ປີເຖິງ 35 ປີເນາະ ຢູ່ນີ້ແມ່ນເຮົາຈະມີສອນວິຊາຊີບຢູ່ນີ້ ກໍຄືມີຫ້າສາຂາຮຽນປັດຈຸບັນນີ້ເນາະ ຫ້າສາຂາອາຊີບຫັ້ນນະ ກໍຄືໜຶ່ງແມ່ນອີເລັກໂທຣນິກ ຫຼືເອີ້ນວ່າສ້ອມແປງເຄື່ອງໃຊ້ໄຟຟ້າເນາະ ສອງກໍຄື IT ຫຼືວ່າບໍລິຫານທຸລະກິດ ເຮົາຈະຮູ້ເຂົ້າໃສ່ກັນນີ້ເນາະ ສາມນັ້ນແມ່ນຕັດຫຍິບ ສີ່ແມ່ນສ້ອມແປງລົດຈັກເນາະ ໂອ້ ຮຽນຫຼາຍຢ່າງເນາະ ຖືວ່າ ໃນນີ້ແມ່ນ IT ກັບບໍລິຫານທຸລະກິດນີ້ແມ່ນຮຽນ 2 ປີເນາະ ສ່ວນທີ່ເຫຼືອແມ່ນອີເລັກໂທຣນິກກັບຕັດຫຍິບກັບສ້ອມແປງລົດຈັກແມ່ນຮຽນ 1 ປີເນາະ ສະນັ້ນຖ້າຜູ້ໃດລູກຫຼານເນາະ ທີ່ມີຄວາມເປັນຄົນພິການຢູ່ຕ່າງແຂວງ ຫຼືຢູ່ບ່ອນໃດທີ່ມີຄວາມສົນໃຈຢາກມາຮຽນນະ ຖືວ່າສາມາດພົວພັນເຂົ້າມາທາງໂຮງຮຽນເຮົາໄດ້ໂດຍກົງເນາະ ເພາະວ່າດຽວນີ້ເຮົາເປີດຮັບຢູ່ ເຮົາຈະເປັນໂຮງຮຽນຊ່ວຍເຫຼືອລ້າເນາະ ຄົນທີ່ຈະມາຮຽນນີ້ແມ່ນບໍ່ໄດ້ເສຍຄ່າໃຊ້ຈ່າຍ ບໍ່ໄດ້ເສຍຄ່າໃຊ້ຈ່າຍ ແມ່ນຟຣີທຸກຢ່າງເນາະ ມີຫໍພັກ ມີຫ້ອງຄົວ ຫ້ອງອາຫານ ສະດວກສະບາຍ ຕຶກອາຄານເຮົາມີເໝາະແກ່ຄົນພິການເນາະ ບາງຄົນນີ້ຈະເຂົ້າໃຈວ່າ ໂອ້ ໄປຮຽນຢ້ານເດີນທາງໄກ ນັ້ນນີ້ ບໍ່ໄດ້ເດີນ ຢ້ານວ່າຕ້ອງໄດ້ສະໝັກເສຍເງິນອີ່ຫຍັງ ແມ່ນ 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 ຢູ່ນີ້ມາພົວພັນໄດ້ໂດຍກົງເລີຍເນາະ ບໍ່ໄດ້ເສຍຄ່າໃຊ້ຈ່າຍຫຍັງທັງນັ້ນ ມາຫາເຮົາໂດຍກົງເລີຍກໍໄດ້ ຫຼືວ່າຈະເປັນພົວພັນທາງເບີໂທ ກໍຄືເບີໂທຂອງຂ້າພະເຈົ້ານີ້ຄື ດຽວຊິເອົາເບີໂທອ້າຍຂຶ້ນ ຂຶ້ນຢູ່ໃນເທິງເນາະ ເຈົ້າ ສາມາດພົວພັນໄດ້ທຸກເວລາ ເພາະວ່າເຮົານີ້ເປັນຄູປະຈຳ ເປັນອາຈານປະຈຳຢູ່ໃນຫໍພັກເນາະ ເພື່ອດູແລນັກຮຽນທັງໝົດຢູ່ໃນນີ້ 24 ຊົ່ວໂມງກໍວ່າແມ່ນແຫຼະ ທັງເຈັບທັງເປັນເຮົາໄດ້ເບິ່ງແຍງກັນຢູ່ນີ້ເນາະ ຈັ່ງຊີ້ນະ ຖືວ່າທາງອ້າຍແມ່ນປະຈຳຢູ່ນີ້ ນອນຢູ່ນີ້ເລີຍ ແມ່ນເນາະ ເປັນຄູປະຈຳຫໍພັກເລີຍເນາະ ລະວິຊາທີ່ເຂົາເຈົ້າຮຽນນີ້ແມ່ນຕ້ອງໃຫ້ເປັນແບບມີໃບປະກາດຈົບຄັກແນ່ແມ່ນບໍ່? ມີ ມີ ມີເນາະ ຢູ່ນີ້ເຮົາຈົບນີ້ກໍຄື ຄັນ 1 ປີເຮົາໃຫ້ໃບປະກາດເປັນຊັ້ນຕົ້ນເນາະ ຖ້າ 2 ປີນີ້ໃຫ້ໃບປະກາດເປັນຊັ້ນກາງ ກໍຄືພວກ IT ກັບພວກບໍລິຫານທຸລະກິດນີ້ນະ ເອີ້ນວ່າ BA ເຂົາ ກໍຄືສາມາດເຮັດວຽກໄດ້ເລີຍເນາະ ແມ່ນ ຄືຈົບຈາກໂຮງຮຽນເຮົານີ້ສາມາດໄປປະກອບອາຊີບດ້ວຍຕົວເອງໄດ້ເລີຍເນາະ ໂດຍສະເພາະສາຍຊ່າງນີ້ ພວກອີເລັກໂທຣນິກນີ້ອາດຈະໄປເປີດຮ້ານສ້ອມແປງໂທລະສັບ ເປີດຮ້ານສ້ອມແປງເຄື່ອງສຽງ ເປີດຮ້ານສ້ອມແປງຕູ້ຊັກຜ້າໄດ້ ກ່ຽວກັບເຄື່ອງໃຊ້ໄຟຟ້າ ຖືວ່າຄົບວົງຈອນເນາະ ພວກຕັດຫຍິບກໍສາມາດເປີດຮ້ານຕັດຫຍິບໄດ້ ຫຼືວ່າພວກສ້ອມແປງລົດຈັກກໍສາມາດໄປເປີດຮ້ານສ້ອມແປງລົດຈັກໄດ້ ວ່າຢູ່ ສົມບໍ່ເຫັນອ້າຍເພິ່ນ ແຊັດເນາະ ນ້ອງ ພໍດີທາງນ້ອງນີ້ຖາມວ່າ ຢູ່ໂຮງຮຽນຫັ້ນ ວຽກສູງນີ້ຕ້ອງການຫຍັງເພີ່ມບໍ່? ແມ່ນ ແລ້ວອ້າຍເພິ່ນບອກວ່າຢາກໄດ້ກ່ຽວກັບອີເລັກໂທຣນິກ ກ່ຽວກັບໄຟຟ້າຫັ້ນ ແລ້ວເພິ່ນແຈ້ງມາສີ່ຢ່າງ ຄິດໃນໃຈວ່າບໍ່ແມ່ນອັນສາຍໄຟ ຫຼືວ່າດອກໄຟຢູ່ໃນໂຮງຮຽນມັນເພບໍ່? ແລ້ວເອົາມາແຕ່ໜ້ອຍດຽວທຸກຄົນ ແຕ່ວ່າບໍ່ເປັນຫຍັງ ຮອບໜ້າຊິເອົາມາໃຫ້ຫຼາຍໆ ເພາະວ່າໃຫ້ນັກຮຽນເພິ່ນໄດ້ຮຽນໂຕນີ້ນະ. ແລະອາຫານການກິນ ແມ່ນ ຈັກຄາບຢູ່? ເຮົາລ້ຽງເຂົ້າສາມຄາບຕໍ່ມື້ເນາະ ສາມຄາບ ເຊົ້າ ສວຍ ແລງເນາະ ຈະມີອາຫານກິນ ຈະມີແມ່ຄົວເຮັດໃຫ້ກິນ ຈະບໍ່ໄດ້ເຮັດກິນເນາະ ນັກຮຽນເຮົາຈະບໍ່ໄດ້ແຕ່ງກິນເດີເນາະ ມີຄົນເຮັດກິນໃຫ້ຮຽບຮ້ອຍ 8 ໂມງກິນເຂົ້າ ກິນເຂົ້າ ແມ່ນ ກິນເຂົ້າແລ້ວກໍພັກຜ່ອນ ອັນນີ້ກໍຄືນ້ອງຮຽນພາກປົກກະຕິເນາະ ຮຽນພາກເຊົ້າທັງແລງເນາະ ເປັນຮຽນພາກປົກກະຕິ. ເຈົ້າ ກໍຄືທຸກຄົນໄດ້ຍິນເນາະ ຕາມທີ່ອາຈານເພິ່ນແນະນຳ ກໍການມາຮຽນນີ້ກໍບໍ່ໄດ້ວ່າຊິໄດ້ເສຍເງິນອີ່ຫຍັງຫັ້ນນະ ລະຝາກເຖິງແຕ່ລະຄົນຊ່ວຍແຊໃຫ້ແດ່ເດີ ຊ່ວຍແຊໃຫ້ແດ່ວ່າຜູ້ໃດ ຄອບຄົວໃດມີແບບວ່າບັນຫາກ່ຽວກັບພິການພໍຊ່ວຍຕົວເອງໄດ້ເນາະ ລະຢາກໃຫ້ມາຮຽນວິຊາຊີບ ໃຫ້ສາມາດກັບໄປ ກັບບ້ານລະສາມາດປະກອບອາຊີບໄດ້ເລີຍ ກໍຄືມາຮຽນຢູ່ນີ້ລະບໍ່ຕ້ອງໃຊ້ທຶນອີ່ຫຍັງຫຼາຍຫັ້ນນະ ຖືວ່າເປັນທຶນຊ່ວຍເຫຼືອທາງ ລັດຖະບານ ທາງລັດຖະບານ. ແຕ່ວ່າບ່າວຈິດມາແຕ່ເທື່ອນີ້ເຫັນນັກຮຽນນີ້ກໍບໍ່ໄດ້ວ່າມີຫຼາຍເທົ່າທີ່ຄວນເນາະ ແມ່ນ ຄົນຮູ້ຈັກໜ້ອຍ. ບໍ່ ນັກຮຽນນີ້ເພິ່ນກໍຈົບໄປເລື້ອຍໆ ອີກຢ່າງກໍຈົບ ກໍຄືວ່າຫັ້ນແຫຼະ ເພິ່ນມາຮຽນ ແຕ່ລະລຸ້ນ 2 ປີ ປີປາຍ ອີ່ຫຍັງປະມານນີ້ ກໍຖືວ່າຈົບແຕ່ລະລຸ້ນ. ຄວາມໝາຍກໍຄືປີໜຶ່ງຈະມີນັກຮຽນອອກໄປຊຸດໜຶ່ງ ແລ້ວກໍເຂົ້າມາອີກຊຸດໃໝ່ເນາະ ທຸກໆປີຕ້ອງມີນັກຮຽນອອກ ເພາະວ່າພວກຮຽນ 1 ປີຈະຈົບຄອດເນາະ. ຄືດຽວນີ້ນີ້ ປັດຈຸບັນນີ້ເດືອນ 7 ນີ້ ທ້າຍເດືອນ 7 ເຮົາຈະຈັດພິທີມອບຮັບໃບປະກາສະນີຍະບັດໃຫ້ນ້ອງໆທີ່ຈົບເນາະ ໃນວັນທີ ຕາມແຜນແມ່ນວັນທີ 29 ເດືອນ 7 ເນາະ ທີ່ເຮົາຈະເຮັດພິທີມອບໃບຢັ້ງຢືນໃຫ້ ຫຼືວ່າປະກາດໃຫ້ຜູ້ທີ່ສຳເລັດການສຶກສາ ແລ້ວຈາກນັ້ນເຮົາກໍເລີ່ມເອົາຜູ້ໃໝ່ເຂົ້າມາ ມາເລີ່ມຮຽນໃໝ່ເນາະ. ອີກຢ່າງໜຶ່ງເນາະ ບ່າວຈິດກໍຊິຖາມເພິ່ນວ່າ ກິດຈະກຳເນາະຕ່າງໆ ທີ່ເຂົາເຈົ້າເຮັດແຕ່ລະມື້ມີຫຍັງແດ່? ຕື່ນເຊົ້າຈັກໂມງ ອີ່ຫຍັງປະມານນີ້ ເນາະ ຈັ່ງຊີ້ ຂອງນ້ອງໆ ວ່າງຫັ້ນ ທ່ຽງວ່າງ ຫຼືຊ່ວງທີ່ບໍ່ມີຮຽນນີ້ ແມ່ນເພິ່ນເຮັດກິດຈະກຳຫຍັງ ເພື່ອແບບບໍ່ໜ້າເບື່ອບໍ່ ຫຼືວ່າມີກິດຈະກຳຫຍັງ ຈັ່ງຊີ້ເນາະ. ກໍຄືກິດຈະກຳຂອງນັກຮຽນເຮົານີ້ເນາະ ນອກຈາກໂມງຮຽນໃນຫຼັກສູດເນາະ ເອີ້ນວ່າກິດຈະກຳນອກຫຼັກສູດເນາະ. ຫຼັງຈາກເລີກຮຽນ 4 ໂມງເນາະ ເພາະວ່າມັນເປັນໂຮງຮຽນກິນນອນເນາະ ນັກຮຽນເຮົາຈະໄດ້ເຮັດກິດຈະກຳ ຄືໜຶ່ງ ເຮັດຄວາມສະອາດຕາມສະຖານທີ່ເຮົາ ຖ້າມັນສະອາດ ຖ້າວ່າມັນສະອາດແລ້ວເຮົາກໍບໍ່ໄດ້ເຮັດ ອະນາໄມໃບໄມ້ໃບຕອງອ້ອມສະຖານທີ່ ຫຼືຫ້ອງພັກຫ້ອງນອນຂອງຕົວເອງເນາະ ເຮົາເຮັດ. ສອງ ອັນນັ້ນມັນວ່າເຮົາເຮັດກິດຈະກຳອັນນ່າ ເລື່ອງການປູກຝັງລ້ຽງສັດນີ້ ເລື່ອງກະເສດເນາະ ເຮັດສວນ ເຮັດສວນຜັກກິນເອງ ເພື່ອພະຍຸງທາງຄອບຄົວນີ້ໃຫ້ມັນມີອາຫານເພີ່ມຂຶ້ນເນາະ. ເພາະວ່າອາຫານເຮົາກໍບໍ່ຫຼາຍ ບໍ່ຊັ້ນທາງງົບມັນບໍ່ຫຼາຍ ແຕ່ເຮົາຈະເຮັດສວນຜັກໃນໜ້າແລ້ງເປັນຫຼັກ ແຕ່ວ່າໜ້າຝົນນີ້ກໍຈະເຮັດເທົ່າທີ່ຈະເຮັດໄດ້ເນາະ. ຄືທາງເຮົາມາ ເຮົາຈະມີເຮືອນກວ້າງ ພື້ນທີ່ເຮົາມີເຮືອນກວ້າງ ເຮົາສາມາດເຮັດສວນຜັກ ແມ່ນ ເວລາເຮັດກິດຈະກຳຂອງເຮົາກໍຄື 4 ໂມງຫາ 5 ໂມງແລງເນາະ 1 ຊົ່ວໂມງຕໍ່ມື້. ພາກແລງເນາະ ພາກເຊົ້າກໍຄືເປັນພາກປົກກະຕິ ຄືຕື່ນນອນມາແລ້ວຕ້ອງໄດ້ເຮັດຄວາມສະອາດຫ້ອງຢູ່ຫ້ອງນອນໃຜມັນຫັ້ນນະ ອັນເພື່ອຄວາມສະອາດຂອງຕົວເຂົາເຈົ້າເອງເນາະ. ແລ້ວກໍ 4 ໂມງ 5 ໂມງແລງ ອັນນີ້ມັນວັນປົກກະຕິ ແຕ່ວ່າຖ້າເປັນວັນພັກ ຄືວັນເສົານີ້ ເຮົາຈະເຮັດກິດຈະກຳທັງມື້ ທັງມື້ໃນຫັ້ນກໍບໍ່ໄດ້ໝາຍເຖິງວ່າມັນມືດຫຼອກ ແຕ່ວ່າເຮົາເຮັດພາກເຊົ້າແຕ່ 8 ໂມງເຊົ້າຫາ 10 ໂມງຕອນທ່ຽງຕອນສວຍນີ້ນະ ຫຼື 11 ໂມງນີ້ ຖ້າມັນຮ້ອນແລ້ວ ເຮົາກໍເຮັດເອົາ 10 ໂມງກໍພັກ ແລ້ວພາກບ່າຍກໍເລີ່ມແຕ່ 2 ໂມງໄປ 2 ໂມງຫາ 4 ໂມງແລງເຮົາກໍພັກ. ສ່ວນວັນອາທິດຄືເປັນວັນອິດສະຫຼະ ກໍແລ້ວແຕ່ອັດທະຍາໄສ ມີມື້ພັກໃຫ້ພ້ອມເນາະ. ວັນອາທິດກໍຄືເປັນວັນພັກຂອງເຂົາເອງ ເຂົາກໍ ວັນພັກນີ້ຄືເຂົາຈະມາຫຼິ້ນກິລາ ເຮົາມີເດີ່ນກິລາເນາະ ເດີ່ນບານຄືເຮົາເຫັນນີ້ເນາະ ນີ້ຈະເປັນເດີ່ນກິລາເດີ ແມ່ນ ເດີ່ນກິລາໃນຮົ່ມ ບານບ່ວງ ເຕະ ເດີ່ນບານເຮົາກໍມີເນາະ ຄັນຜູ້ໃດຢາກເຕະບານຢູ່ທາງຫຼັງ ຜູ້ທີ່ແຂງຂາພໍໄດ້ ຖືວ່າເນາະ ອັນບ່ອນຈາກທີ່ວ່າຈິດມາແລ້ວກໍສັງເກດເບິ່ງສະຖານທີ່ຫຍັງມັນກວ້າງຂວາງອີ່ຫຼີ ຖືວ່າເໝາະແກ່ການໃຫ້ເຂົາເຈົ້າມາຢູ່ຫຼາຍໆຄົນ ແລ້ວກໍເຮັດກິດຈະກຳຮ່ວມກັນ ຖືວ່າເໝາະແຮງທຸກຄົນ. ດັ່ງນັ້ນເນາະ ບ່າວຈິດກໍເລີຍວ່າຂໍຝາກວິດີໂອໂຕນີ້ເນາະ ໃຫ້ທຸກຄົນຊ່ວຍກັນແຊ ຊ່ວຍກັນແຊຫຼາຍໆ ໃຫ້ໄປຮອດໄປເຖິງຄົນທີ່ເຂົາເຈົ້າຢູ່ຫ່າງໄກເນາະ ແລະຕ້ອງການຢາກຮຽນວິຊາຊີບແບບນີ້ຫັ້ນນະ. ດັ່ງນັ້ນແນະນຳແທ້ໆ ບໍ່ແມ່ນແຕ່ມາຢູ່ນີ້ເນາະ ແຕ່ຢູ່ວັນນີ້ຫັ້ນນະ ເພິ່ນສ້າງອາຊີບໃຫ້ ບໍ່ແມ່ນແຕ່ພຽງແຕ່ຮຽນ ສ້າງອາຊີບໃຫ້ມີລາຍໄດ້ເຂົ້າມາຫາຕົວເອງອີກ ໂຕນີ້ວ່າຄັກແຮງ. ແລະສະຖານທີ່ຂອງເພິ່ນນີ້ສະດວກສະບາຍ ເບິ່ງເຂົ້າມານີ້ນະ ເດີ່ນກວ້າງ ປີກາຍນີ້ແມ່ນເຫັນເຮັດນາແມ່ນບໍ່? ແມ່ນ ເຂົາເຈົ້າມີກິດຈະກຳເຮັດນາພ້ອມ ແມ່ນ ປີນີ້ກໍເໝາະແລ້ວ ກຳລັງຫາຄົນມາໄຖເນາະ ກຳລັງຊິເຮັດນາ ເຮັດຫຼາຍຢ່າງແຫຼະ. ຝາກເຖິງຜູ້ໃດເນາະ ຫາກວ່າມີຕົ້ນທຶນ ມີອີ່ຫຍັງທີ່ຢາກຊ່ວຍເຫຼືອເຂົາເຈົ້າ ແບບວ່າມີທ່າແຮງເນາະ ຢາກແບ່ງປັນ ຢາກຊ່ວຍເຫຼືອ ກໍຕິດຕໍ່ທາງອ້າຍເພິ່ນມາໄດ້ເນາະ ກໍຕາມເບີໂທທີ່ເອົາຂຶ້ນໃນໜ້າຈໍເລີຍທຸກຄົນ ສາມາດຕິດຕໍ່ອ້າຍເພິ່ນເນາະ ວ່າຊິເຂົ້າມາບໍລິຈາກມື້ນັ້ນມື້ນີ້ ກໍຊ່ວຍໆກັນທຸກຄົນ. ແລະອີກສິ່ງໜຶ່ງເນາະ ບ່າວຈິດກໍຢາກຝາກເຖິງທຸກຄົນເນາະ ທີ່ໃຊ້ຊີວິດຢູ່ໃນສັງຄົມເຮົາເນາະ ບໍ່ວ່າແຕ່ໃຜກໍຢ່າ ໂດຍສະເພາະຄົນທີ່ແບບວ່າຄົບ 32 ເນາະ ຄົນທີ່ຄົບ 32 ແລ້ວທໍ້ແທ້ກັບຊີວິດ ຫຼືວ່າເຈີບັນຫາໜັກສ່ຳໃດກໍຢ່າ ໃຫ້ແຕ່ລະຄົນລອງຄິດວ່າຕົວເອງຖືວ່າໂຊກດີທີ່ສຸດແລ້ວ ທີ່ວ່າເກີດມາແລ້ວເນີ້ຍມີ 32 ແລ້ວນະ. ເພາະວ່າບ່າວຈິດມາເຫັນຫຼາຍຄົນ ຫຼາຍປະເພດ ຫຼາຍວິທີ ຫຼາຍຢ່າງ ເຂົາເຈົ້າຫັ້ນນະ ເກີດມາກໍມີທິຕິລະ ຖືວ່າ ແຕ່ວ່າເຂົາເຈົ້າກໍບໍ່ຍອມ ແຕ່ເຂົາເຈົ້າກໍຍັງລຸກຂຶ້ນມາສູ້ຊີວິດຫັ້ນນະ. ບ່າວຈິດແບບຖືວ່າສຸດຍອດຫຼາຍ ບ່າວຈິດນັບຖືໃຈເຂົາເຈົ້າອີ່ຫຼີ. ດັ່ງນັ້ນເນາະ ເຈົ້າເນາະ ຖ້າຄົບ 32 ບໍ່ຕ້ອງຍອມແພ້ກັບທຸກສິ່ງທຸກຢ່າງ ໃຫ້ລຸກຂຶ້ນມາສູ້ຕໍ່ໄປເດີ ເປັນກຳລັງໃຈໃຫ້ທຸກຄົນ. ລະທາງອ້າຍມີຫຍັງຢາກເວົ້າບໍ່? ກະບໍ່ມີຫຍັງນະ ກະມີແຕ່ວ່າ ອັນກະຄືຂໍຂອບໃຈທາງນ້ອງໆທີ່ໄດ້ມາຢ້ຽມຢາມ ແລ້ວກະໃຫ້ກຳລັງໃຈທາງໂຮງຮຽນພວກເຮົາເນາະ. ເຖິງວ່າຈະເປັນວັດຖຸມັນຈະໜ້ອຍຈະຫຼາຍ ແຕ່ວ່າມີຄຸນຄ່າສຳລັບພວກເຮົາເນາະ. ພວກເຮົາເປັນບ່ອນທີ່ເອີ້ນວ່າຖ່າຍທອດ ແລະ ສິດສອນອາຊີບໃຫ້ກຸ່ມຄົນພິການທົ່ວປະເທດເຮົານີ້ເນາະ. ແລ້ວກະທັງຂອບໃຈທາງນ້ອງໆທີ່ຍັງບໍ່ລືມ ທີ່ຍັງໃຫ້ການມາຢ້ຽມຢາມ ແລະ ສະໜັບສະໜູນຕາມຄວາມສາມາດເນາະ. ແລ້ວກະຂໍຂອບໃຈຫຼາຍໆເນາະ. ກະແຕ່ລະເທື່ອກະຄືເວົ້າຫັ້ນແຫຼະ ມາກະຕິດຕໍ່ແຕ່ອ້າຍລາວ ຖືວ່າ ກໍບໍ່ໄດ້ມີຫຍັງຍາກດອກທຸກຄົນ ໄປຊື້ນັ້ນຊື້ນີ້ ແລ້ວກໍໂທນັດເພິ່ນ ແລ້ວກໍເຂົ້າມາເລີຍໄດ້ເລີຍເນາະ. ແມ່ນໆ ໄດ້ ເອີ ຂອບໃຈ ເດີ ທີ່ຕິດຕາມວິດີໂອນີ້ ຝາກຄລິບນີ້ແດ່ເດີ ເພື່ອເປັນແຮງບັນດານໃຈໃຫ້ທຸກຄົນເດີ. Hey bro ນີ້ ອັນນີ້ກໍຄືພວກອຸປະກອນເຄື່ອງຊັກຜ້າຕ່າງໆເນາະ ທີ່ວ່ານ້ອງໆນັກຮຽນເພິ່ນເອົາມາຮຽນຮູ້ ແລ້ວກໍມາແກະມາເບິ່ງວ່າທາງໃນມັນມີອີ່ຫຍັງແດ່ ມາສຶກສາ ເພື່ອຈະໄປເປັນບົດຮຽນໃນການຮຽນສ້ອມແປງພວກນີ້ເນາະ. ແລະ ສິ່ງສຳຄັນທີ່ສຸດຂອງທາງສູນຢູ່ນີ້ທີ່ຕ້ອງການທີ່ສຸດ ຫຼາຍທີ່ສຸດໃນຕອນນີ້ກໍຄືພວກໂທລະສັບເກົ່າເດີທຸກຄົນເດີ. ຫາກວ່າຜູ້ໃດມີພວກໂທລະສັບເກົ່າທີ່ບໍ່ໄດ້ໃຊ້ແລ້ວເນາະ ຫຼືວ່າພວກໂທລະສັບທີ່ມັນເພຫຍັງຫັ້ນນະ ສາມາດເອົາມາບໍລິຈາກໃຫ້ທາງສູນເພິ່ນ ເພາະວ່າເພິ່ນຕ້ອງການແຮງ ຢາກໃຫ້ນ້ອງໆເພິ່ນໄດ້ແກະເອົາໂທລະສັບມາເບິ່ງທາງໃນວ່າ ມາຮຽນຮູ້ຫັ້ນນະ ເປັນບົດຮຽນ ແລ້ວກະເພື່ອວ່າຈະເປັນການຮຽນສອນແປງພວກໂທລະສັບ. ສິ່ງທີ່ເພິ່ນຕ້ອງການທີ່ສຸດດຽວນີ້ຫັ້ນ ເປັນພວກໂທລະສັບເກົ່າ. ຝາກກົດໄລກົດແຊໃຫ້ແດ່ເດີ. ຜູ້ໃດມີໂທລະສັບເກົ່າອີ່ຫຍັງຢາກມາບໍລິຈາກຫັ້ນ ສາມາດບໍລິຈາກນຳທາງອ້າຍເພິ່ນ ກໍຄືເບີໂທທີ່ເອົາໃຫ້ເມື່ອກີ້ຫັ້ນຢູ່ເທິງຫັ້ນເດີທຸກຄົນເດີ. ເອົາ ຂອບໃຈຫຼາຍໆເດີທຸກຄົນເດີ ຊ່ວຍກົດແຊກົດໄລໃຫ້ແດ່ເດີ.